ມາຍສູງເຖິງພີ່ນ້ອງຜູ້ປັນແຮງທີ່ນັກຂອງຢູທູບມີເດຍໃຕ້ນິວເຮົາເຂົາທັງສິ້ງຢູ່ຄະອໍ. ມື້ນີ້ຕົກແມ່ນໃນວັນທີ 17 ເດືອນຈັນນະວາຣີ ປີ 2023 ໃນຄະແລຂ່າວຍາມກາງຄ່ຳ ໃນຂ່າວເຮົາໄດ້ຢິບເອົາມາຕັ້ງແທ່ງຫົວຂໍ້ຂ່າວຫຼາຍໆຫົວຂໍ້ ເສທີ່ມາຕໍ່ໄຕ່ໄຂໃນປັນພີ່ນ້ອງຜູ້ຖອມຍິນເຮົາເຂົາໄດ້ຮັບຖອມຍິນກວດຊ້ອມກັນຢູ່ຄະອໍ. ຫົວຂໍ້ຂ່າວທີໜຶ່ງ ຕາເຕປຶດປຸຍຄືນຂົວຂ້າມແດນລິນແມ່ສາຍຕາຂີ້ເຫຼັກນັ້ນ ຜູ້ມີປຸນພອນຕາຂີ້ເຫຼັກໄດ້ຈັດເຮັດປາງກຸມກັນ. ເມື່ອໃນວັນທີ 16 ເດືອນຈັນນະວາຣີ ປີ 2023 ເດືອນກຳລອງ 11 ຄ່ຳ ປີໄຕ້ 2117 ນີ້ນັ້ນ ໜັງເຮືອເຕປຶດປຸຍໄລ່ຄືນຂົວຂ້າມແດນລິນໝາຍໜຶ່ງແມ່ສາຍຕາຂີ້ເຫຼັກໃນເສ ຜູ້ມີປຸນພອນຝ່າຍກ່ຽວຂ້ອງຫຼາຍໆຝ່າຍໃນຊີເວງຕາຂີ້ເຫຼັກ ຈັດເຮັດປາງກຸມອຸບໂອ້ກັນກວາດທີ່ເວງຕາຂີ້ເຫຼັກໃນເຍົາ. ໃນປາງກຸມນັ້ນ ຜູ້ກອນເຈຕອນຕາຂີ້ເຫຼັກ ອູມິນນາຍ ອ່ອນໂຫນຳໜ້າເສ ມີຜູ້ກ່ຽວຂ້ອງເໝືອນໜັງຝ່າຍປະລິກມານ, ຝ່າຍກວດທັດຄົນເຂົ້າອອກເມືອງ, ຝ່າຍອຸບເປິງໃນເຈເວງຕາຂີ້ເຫຼັກ, ຝ່າຍປ້າຍຢູ່ຫຼີ, ຝ່າຍຕໍ່ສົ່ງແດນລິນ, ຝ່າຍຂອນ, ຝ່າຍປ້າຍມັກມີ, ຝ່າຍເລີ່ມໄຫຼໝົດໃສ, ຝ່າຍໂຮງເຊົາ ແລະ ລ່ອງອອກເຂົ້າຕັ້ງ, ອີກທັງຫ້ອງການພາຍນອກເມືອງເຊິ່ງໃນ ຄືນຮອດເຂົ້າອຸບໂອ້ກັນກວ່າວ່າໃນ. ທີ່ໃນປາງກຸມນັ້ນໄດ້ອຸບໂອ້ກັນກວ່າວ່າ ຍ້ອນລ່ອງເພລາມໂຄວິດ-19 ເສໄດ້ປິກອຶດພັກຕູແດນລິນໝາຍໜຶ່ງແມ່ສາຍຕາຂີ້ເຫຼັກໄວ້ ມີມາ 3 ປີປາຍແລ້ວ ແລະ ກໍເບີນັ້ນ ໃຫ້ຝ່າຍກ່ຽວຂ້ອງຄູ່ຝ່າຍໆເຮັດເລີ່ມໄຫຼໝົດໃສ ທີ່ຕັນແຮງໃຜມັນ ແລະ ໃນລວມຝ່າຍເຮັດການກໍໃຫ້ຫ່າງແຮນໂຕຕັນໄວ້ຄູ່ລ່ອງໆໃນຢູ່ເຍົາ. ອີງເໜືອລ່ອງຂ່າວລືຝ່າຍເມືອງໄທອອກມາວ່າ ໃນວັນທີ 22 ເດືອນຈັນນະວາຣີ ປີ 2023 ໃນຂົວຂ້າມແດນລິນໝາຍໜຶ່ງແມ່ສາຍຕາຂີ້ເຫຼັກ ເຕປຶດປຸຍຄືນເຍົາໃນນັ້ນ ພາຍທາງຕາຂີ້ເຫຼັກໄດ້ວ່າ ຕາເຕປຶດປຸຍຄືນຂົວຂ້າມແດນລິນນັ້ນ ຢູ່ໃນຂັ້ນຕອນການອຸບໂອ້ງົບງີ້ກັນກ້ວຍວ່າໃນ. ຜູ້ມີປຸນພອນກ້ອນໜຶ່ງລາດວ່າ ຕາເຕປຶດປຸຍຄືນວັນໃດໃນນັ້ນແທ້ໄປສ້າງລາດໄດ້ ກ້ວຍກາລາດໄດ້ວ່າ ສ່ຳເຕປຶດປຸຍຄືນເຍົາໃນນັ້ນກ້ວຍວ່າໃນ. ໜັງເຮືອເຕປຶດປຸຍໄລ່ຄືນຂົວຂ້າມແດນລິນໝາຍໜຶ່ງແມ່ສາຍຕາຂີ້ເຫຼັກນັ້ນ ຕຶກອຸບໂອ້ກັນກ່ຽວດ້ວຍລ່ອງລົດຢ່ອນ ກຸມກຳຕັ້ງເປັນໂຄວິດ-19 ແລະ ຂໍ້ຕື້ກຳອອກແດນລິນເຈົ້າໃນໃນຢູ່ເຍົາ. ຂໍ້ຂ່າວທີສອງ ຜູ້ມີນ້ຳໃຈຊື້ເສື້ອໂຄຊ່ອຍແຖມກໍຊຶກ ທັບຊຶກຈຶ່ງໃຕ້ RCSS/SSA ໃຫ້ໄດ້ເປັນແຮງໃຈກໍຊຶກກໍຫານເຂົາໃນເສ ອັນເປັນຊຸມແສງແຖມແຮງໃໝ່ ແລະ ຊຸມສາຍນ້ຳຄົງ ຊື້ເສື້ອໂຄຊ່ອຍແຖມປັນທີ່ກໍຊຶກກໍຫານ ທັບຊຶກຈຶ່ງໃຕ້ RCSS/SSA ວ່າໃນ. ເມື່ອໃນວັນທີ 17 ເດືອນຈັນນະວາຣີ ປີ 2023 ເດືອນກຳລອງ 12 ຄ່ຳ ປີໄຕ້ 2117 ນີ້ນັ້ນ ຢູ່ທີ່ຊຸມແສງແຖມແຮງໃໝ່ ແລະ ຊຸມສາຍນ້ຳຄົງ ອີກທັງຜູ້ມີນ້ຳໃຈເສດຕະນາຫຼາຍໆທີ່ ຮ່ວມກັນຊື້ເສື້ອແຂນປອດປັນທີ່ກໍຊຶກກໍຫານ ທັບຊຶກຈຶ່ງໃຕ້ RCSS/SSA ຕາ 303 ຜືນ ຕົກແມ່ນສ້າງເງິນໄທ 21,000 ບາດ ເຕັມໆວ່າໃນ. ຢູ່ທີ່ຜູ້ມີບຸນພອນ RCSS/SSA ກໍໄດ້ຕາງໂຕກໍຊຶກກໍຫານເຂົາຕັ້ງເສັງເສ ແລະ ຍິນຊົມຂອບໃຈເຖິງຊຸມແສງແຖມແຮງໃໝ່ ແລະ ຊຸມສາຍນ້ຳຄົງ ອີກທັງຜູ້ມີນ້ຳໃຈເສດຕະນາເຜິກຊື່ນຂາວໃສເຮົາເຂົາຄູ່ກໍຄູ່ເຊົາເຕ້ໆວ່າໆຢູ່ໃນເຍົາ. ຫົວຂໍ້ຂ່າວທີສາມ ແຜ່ນດິນໄຫວທີ່ໃນເມືອງເອຊາວາຕໍຈຳ 220 ປອ. ສື່ຂ່າວ TNN World ອອກໄວ້ເມື່ອໃນວັນທີ 17 ເດືອນຈັນນະວາຣີ ປີ 2023 ໃນວ່າ ຜູ້ລົງລຽນໃນຫ້ອງການຝ່າຍແກດເຂຄົນເມືອງເອຊາວາຕໍ ລາຍງານວ່າ ເມື່ອໃນວັນທີ 16 ເດືອນຈັນນະວາຣີ ປີ 2023 ວ່າ ທີ່ໃນເມືອງເອຊາວາຕໍ ອີງສັນແຜ່ນດິນໄຫວ 219 ປອກ ເຕເອົາໃນວັນທີ 15 ເດືອນຈັນນະວາຣີ ປີ 2023 ຕໍ່ເຖິງຍາມກາງໃນວັນທີ 16 ເດືອນຈັນນະວາຣີ ປີ 2023 ໃນວ່າໃນ. ແຮງສັ່ນໄຫວອັນຮ້າຍແຮງເຫຼືອເປີ້ນເປັນໃນວັນທີ 15 ເດືອນຈັນນະວາຣີ ປີ 2023 ແລະ ຈຸດສູນກາງແຜ່ນດິນໄຫວຢູ່ປອດຕອນຊານໂລເຣນໂຊເສ ແຮງສັ່ນໄຫວຢູ່ທີ່ 5.1 ລິດເຕີ ລຶກລົງໃຕ້ດິນ 9 ກິໂລເມດກ້ວຍວ່າໃນ. ພາຍທາງຜູ້ມີປຸນພອນໃນເມືອງເອຊາວາຕໍ ລາຍງານປືນເຜົາຄຶກຄັກຫຼາຍໆເຈເວງ ອັນມີໃນເຈຕອນອາອັບກັບຫານ ອັນເປັນຈຸດສູນກາງແຜ່ນດິນໄຫວ ເປັນຊັ້ນສີແດງ ວາຍເສແຜ່ນດິນໄຫວ 219 ປອກ ເປັນຄາວດັງສອງວັນທັບກັນ ແລະ ເຮັດໃຫ້ດິນກົນປັງ 20 ອ່ອງ ທີ່ເຮືອນເຢຄົນເມືອງໄຫຼລຸກອຍກວ່າເຍົາ 130 ຫຼັງວ່າໃນ. ຍ້ອນແຜ່ນດິນໄຫວໃນເສ ພາຍທາງຜູ້ມີປຸນພອນເຂົາໄດ້ແນດຄ້າຍຄົນເມືອງກວ່າອ່ອງ ທີ່ປາຍເພແປດອ່ອງ ທີ່ອັນຜູ້ມີປຸນພອນເຂົາຈັດໄວ້ໃນພື້ນທີ່ແຜ່ນດິນໄຫວນັ້ນວ່າໃນ. ນອກເຫຼືອເສນັ້ນເຍົາ ເມື່ອໃນວັນທີ 16 ເດືອນຈັນນະວາຣີ ປີ 2023 ໃນເມືອງອິນໂດເນເຊຍກໍມີແຜ່ນດິນໄຫວທີ່ໃນເຈຕອນອາເຊ ແລະ ແຮງສັ່ນໄຫວຢູ່ທີ່ 6.2 ລິດເຕີໃນເສ. ພາຍທາງຜູ້ມີປຸນພອນໃນອິນໂດເນເຊຍອອກມາຢືນຢັນລາດວ່າ ອຳມີລ່ອງບາດເຈັບ ລູກຕາຍຊຸມສັງວ່າໃນ. ພາກຂໍ້ມູນຂ່າວທັງສາມຫົວຂໍ້ນີ້ໄດ້ໄລ່ປຶງອີງເອົາມາທີ່ທາງຫ້ອງການຂ່າວໄຕ້ລາວແລ້ວເຂົາອອກໃນໄວ້ມີເຊິ່ງໜັງໃນຄະອໍ. ຫົວຂໍ້ຂ່າວທີສີ່ ຄົນເຖົ້າສອງກໍເຂົ້າລ້ານຄຳທີ່ເວງໝູເຈ ລັກຄຳແລະເງິນໄດ້ກວ່າ 300 ແສນ. ເມື່ອໃນວັນທີ 17 ເດືອນທຸນ 1 ປີ 2023 ຄາວຍາມກາງໃນ 10 ໂມງປາຍນັ້ນ ເຖົ້າຍິງສອງກໍ ເຂົ້າລັກຄຳໃນຮ້ານຂາຍຄຳລາວຄຳທີ່ປອກກາດໝາຍໜຶ່ງ ຊັ້ນ 2 ເວງໝູເຈ ຈຶ່ງໃຕ້ປອດຫ້ອງ ໄດ້ກວ່າຄຳທັງເງິນກາຂັນ ເຕຕົກແມ່ນຢູ່ 300 ແສນປຽໃນວ່າໃນ. ຄົນໃນພື້ນທີ່ເວງໝູເຈກໍໜຶ່ງລາດໃນທີ່ສື່ຂ່າວຜູ້ຕອຍຮອກເຂົາວ່າ ເຖົ້າຍິງສອງກໍໃນເປັນຊາວມານ ເຂົາຕັ້ງໃຈມາລັກຄຳກຳຫຼຽວຄະ ໄລ່ກາສາຍຄໍເຈັດແປດເສັ້ນ ໂຮມປະຕັງເງິນທັງໝົດເຕຕົກແມ່ນຢູ່ຂັນເງິນໝອກ 290 ແສນໃນວ່າໃນ. ໃນກ້ອງຖ່າຍ CCTV ເຈົ້າລ້ານຄຳນັ້ນຫັນແມ່ນເຖົ້າຍິງສອງກໍ ໃສ່ໝວກອຸ່ນ ເສີໜາທັງສອງກໍເສ ເຮັດເໝືອນຄົນຊື້ຄຳເຂົ້າມາໃນລ້ານ. ເຖົ້າຍິງກໍໜຶ່ງອຸບຄົນຂາຍຄຳ ໃຕ້ໆເໜີໆ ແທງກໍໜຶ່ງຊ້ຳ ເຂົາລັກຄຳອັນມີໄວ້ໃນຕຶກໝານນັ້ນແລ ເງິນອັນຕຳວາງໄວ້ໃນຕຶກໝານນັ້ນເສ ເອົາໃສ່ຖົງມັນກວ່າ. ລ່ອງໃນຕໍ່ເຖິງຍາມຫຼຽວປະລິກໄປຈ້ອມຊອກ ຕີໄລ່ຄົນລັກສອງກໍນັ້ນ ໄລ່ຮູ້ໜັງໃນ. ເມື່ອໃນວັນທີ 10 ເດືອນທຸນາ ປີ 2022 ຄາວຍາມໄວວັນ 3 ໂມງ ຄົນຮ້າຍຫົກກໍຂີ່ລົດມາຈ້ອມກັນເສ ເຂົ້າໂຈນລ້ານຂາຍໂຟນມືສອງ ທີ່ໃນປອກກາດ ມີຮິມລຸມຜາຍເລີ່ມໄຫຼ ເຈເວງໝູເຈ ຈຶ່ງໃຕ້ປອດຫ້ອງ ໄລ່ກາໂຄຂອງກາຂັນອຳຍອມໝອກເຮງແສນໃນວ່າໃນ. ໄວເສຊຶກມານຍຶດເມືອງມາໄດ້ໃນເຈເວງໝູເຈໃນ ມີຜູ້ລັກຄົນໂຈນເຫຼືອງນຳ ເຮັດໃຫ້ຄົນເມືອງອຳມີລ່ອງໂຫມໂລມ. ຄົນພື້ນທີ່ໃກ້ຍາໂຈນລ້ານໂຟນ ຄົນແລກເງິນເຂມານ ລັກລົດກາ ໂຄເຮືອນໂຄເຢເຈີໃນມາຄືໆ ຍາຍໆ ໃນເຍົາ. ຫົວຂໍ້ຂ່າວທີ 5 ຄົນອຳຮູ້ຊື່ກໍໜຶ່ງຕາຍໂປຍຮິມຂ້າງທາງ ເວງປາງອູ່ຫຼວງ. ເມື່ອໃນວັນທີ 17 ເດືອນທຸນາ ປີ 2023 ຄາວຍາມກາງໃນ 7 ໂມງນັ້ນ ຜູ້ຊາຍກໍໜຶ່ງຕາຍໂປຍ ຕາຍແຂງໄວ້ທີ່ຮິມທາງນອກເວງ ເວງປາງອູ່ຫຼວງ ອັນຢັນໄກກັນເວງໝອກ 2 ຫຼັກນັ້ນໃນເຍົາ. ຫົວໜ້າຝ່າຍຊ່ວຍແຖມຕົງວົງຄົນເວງປາງອູ່ຫຼວງ ລາດໃນທີ່ສື່ຂ່າວຜູ້ຕອຍຮອກເຂົາວ່າ ໃສ່ເຂົາອອກຄົນຊາຍອາຍຸໝອກ 40 ປີໃນອໍ ຕາຍຢູ່ຮິມຜາຍຫ້ອງເວງນັ້ນຄະເນ ມີຄົນມາລາດຜູ້ກອນປອກເສ ຜູ້ກອນປອກຊ້ຳມາລາດທີ່ເຮົາ ກະຊ່ອຍເອົາໂຕຕາຍມັນມາ. ມັນເປັນຄົນທີ່ໃດອຳຮູ້ຄະ ອຳມີໃຜມາຕ້ອງຖາມຫາຄົນຕາຍຄະຫຼົງ ໂຄກໍອຳໃສ່ຈັບໂຕຢູ່ເຕກັດເສຕາຍຄະໂຍ ຕາງເຮົາໃນກັດໜ້າເມື່ອຫຼຽວ ດ້ວຍແຕ່ແລບແຕ່ອຳມີພີ່ນ້ອງຄະເນວ່າໃນ. ອັນຄົນອຳຮູ້ຜາຍຕາຍຂ້າງທາງໃນເປັນທີ່ຮິມວານ ເຢຊານໂອ ອັນມີຜາຍຫ້ອງເວງ ຜາຍຫຼັງໂຮງຮຽນ VEA ເສັ້ນທາງຊອງຕາຈິນ ອັນໄກກັນທາງເວງປາງອູ່ 2 ຫຼັກໃນເຍົາ. ໃນ 2 ປີມາໃນ ໃນເມືອງໃຕ້ເໝືອນໜັງຈອກເມລາເຊວ ໝູເຈເຈີໃນ ຄົນອຳມີທີ່ຢູ່ທີ່ນອນນຳແຮງ ຢາເມົາກຳກໍເພເລິງ ຈ້ອມວານຈ້ອມສວນ ເຮັດໃຫ້ຄົນຕິດຊັບຢານຳມາເສ ຜູ້ລັກຈັກຂຸດກໍເລິງນຳ ຄົນຈັບຕິດຍິນຢາຕາຍຂ້າງທາງກໍເລິງນຳ ໃກ້ມີຄືໆ ຍາຍໆ. ໃນປີ 2022 ໃນມາ ຄົນອຳມີພີ່ນ້ອງຕາຍຂ້າງທາງໃນເວງໝູເຈ ແລະ ເວງລາເຊວ ອຳຍອມໝອກ 40 ກໍໃນ. ຊຸມຝ່າຍຊ່ວຍແຖມຕົງວົງຄົນໝູເຈ ນາລົງລາ ລູໝູກຸງເຢເຢ ລາດໃນແທງວ່າ ໃນໝູເຈໃນ ຄົນຕາຍຂ້າງທາງໃນໃກ້ມີໜາຍາວຕໍ່ຫຼຽວ ຄຳພອງແຕ່ກິນເຫຼົ້າກິນຢາ ນອນຂ້າງທາງຈັບກັດເສຕາຍ ໂດຍອຳຮູ້ໂຕ ຂີ້ຢາຂີ້ຜິນ ບາງກໍອຳໄດ້ກິນຕາງກິນ ອັນມີອາຫາລະ ແຮງຂາດເສຕາຍແປດເຊິ່ງໃນກໍມີວ່າໃນ. ອໍຄະ ຂໍ້ມູນຂ່າວສອງຫົວຂໍ້ໃນແຕ່ໄດ້ປຶງອີງເອົາມາທີ່ທາງຫ້ອງການຂ່າວຜູ້ຕອຍຮອກເຂົາອອກໃນໄວ້ມີເຊິ່ງໜັງໃນຄະອໍ. ຫົວຂໍ້ຂ່າວທີ 4 ແມ່ລູກອ່ອນຄົນເມືອງຮຸມຕຸມມຽນມາກໍໜຶ່ງ ລັກເອົາໂຄຂອງໃນຮ້ານເຊເວັ່ນ. ສື່ຂ່າວເດລີນິວຕຽມອອກກໍວ່າ ເຈົ້າໜ້າທີ່ປະລິຫານໄທ ຕີຍອບແມ່ລູກອ່ອນແຮງການຍານເມືອງ ຄົນເມືອງມຽນມາກໍໜຶ່ງ ອັນຫອບອຸ້ມລູກຊາຍອາຍຸໝອກ 1 ຂວບເສ ລັກເອົາໂຄຂອງໃນຮ້ານເຊເວັ່ນອີເລເວັ່ນ ທີ່ເວງສັດຕະຫີບ ເຊຕອນ ຊົນບຸລີ ເມືອງໄທ. ໃນສື່ຂ່າວນັ້ນລາດວ່າ ປົນມາເມື່ອໃນວັນທີ 13 ເດືອນທຸນາ ປີ 2023 ນັ້ນ ຄົນເປີດຮ້ານຂາຍໂຄເຊເວັ່ນອີເລເວັ່ນ ທີ່ຮິມກາດນາດໝາຍ ປອກສັດຕະຫີບ ເຂົາຕີຍອບແມ່ລູກອ່ອນກໍໜຶ່ງ ລັກເອົາໂຄຂອງໃນຮ້ານ ໃສ່ໃນຖົງມັນນາງ ແລະ ສັ່ງໄລ່ປ່ອງຂ່າວໃຫ້ເຈົ້າໜ້າທີ່ປະລິຫານມາຍອບມັນນາງ. ເມື່ອເຈົ້າໜ້າທີ່ເຂົາມາແຈດດ້ວຍຈຶ່ງ ໃນຖົງມັນນາງ ມີຜ້າອ້ອມສອງຫໍ່ ແລະ ເຂົ້າຊອຍໝາມ່າສອງກອກ ຕົກແມ່ນສ້າງເງິນ 173 ບາດ. ຊື່ມັນນາງຮ້ອງນາງລາວ ອາຍຸ 26 ປີ ເປັນຄົນເມືອງມຽນມາ ຫຼອມເຂົ້າມາເມືອງໄທໄດ້ 2 ປີ. ເມື່ອເຕະມັນຢູ່ຊ້ອມ ຜົວມັນເສຈັບຕ້ອງ ແລະ ໄປກິນຜົວຫາລ້ຽງກ້ວຍ. ວາຍເສມັນນາງເກີດລູກອ່ອນແລ້ວ ຜົວມັນຊ້ຳຊ່ອງປາຍແປດ ມັນນາງກໍຕັ້ງລູກອ່ອນເລັກເຫ ອຳຈ້າງກາເຮັດການໄດ້ ແລະ ອຳມີເງິນ. ພໍຕ້ອງໄມ້ກໍຫາຍ້ອນກິນຈອມໃນວັດພ້ອງ ຍ້ອນກິນເປີນພ້ອງ ກຳໄມ້ກໍຄະໄລຜ້າອ້ອມລູກອ່ອນ ຊ້ຳອຳມີເງິນຊື້ ແລະ ໄລ່ລັກເອົາເຂົ້າຊອຍກໍລັກໄວ້ແຕ່ກິນເມື່ອພ້ອງຕ້ອງໄມ້ໃນເຍົາ. ເຈົ້າໜ້າທີ່ປະລິກຕຳຫຼວດກໍອີ່ຫຼູເຂົາແມ່ລູກ ແລະ ຊື້ປັນນ້ຳນົມ ແລະ ເຂົ້າມູນເຈົ້າໃນເສ ຈອມໜັງປຸນພອນມີນັ້ນແຕ່ ໄລ່ຕີຍອບຄຸມຂັງໄວ້ທີ່ໂຮງປະລິຫານ ເຕເອົາຕັ້ງຜິດລ່ອງລັກໂຄຂອງ ລັກຫຼອມເຂົ້າເມືອງເສ ພໍແລ້ວເຕສົ່ງຄືນເມືອເມືອງຮຸມຕຸມມຽນມາໃນເຍົາ. ອໍຄະ ຂໍ້ມູນຂ່າວໂຫໃນແຕ່ໄດ້ປຶງອີງເອົາມາທີ່ທາງຫ້ອງການຂ່າວໄຕ້ທີວີອອນລາຍ ອອກໃນໄວ້ມີເຊິ່ງໜັງໃນຄະອໍ. ຫົວຂໍ້ຂ່າວທີ 6 ຂອງສີຊຶກມານລຳຕີຍອບຄົນເຮັດ CDM ໃນເມືອງໃຕ້ປອດຫ້ອງ. ຂອງສີຊຶກມານຍຶດເມືອງ ຕີຍອບຄົນຕົງໜຶ່ງການເມືອງ ແລະ ຄົນເຮັດ CDM ໃນຈຶ່ງໃຕ້ປອດຫ້ອງມາອຳຖາດ. ແຕ່ເອົາຫົວເດືອນຈານວາຣີມາໃນ ຂອງສີຊຶກມານຍຶດເມືອງ ປັກຕາເປີດດ້ວຍຄົນຕົງໜຶ່ງການເມືອງ ແລະ ຄົນເຮັດ CDM ໃນຈຶ່ງໃຕ້ປອດຫ້ອງເສ ຕີຍອບມາຄືເຍົາ. ຄົນເມືອງໃນຈອກເມກໍໜຶ່ງລາດໃນທີ່ສື່ຂ່າວຜູ້ຕອຍຮອກເຂົາວ່າ ເມື່ອໃນວັນທີ 15 ນັ້ນ ຊຶກມານມາຕີຍອບຄົນເຮັດ CDM ກວ່າສອງກໍຄະ ເປັນໝໍສອນໜັງເກົ່າວ່າໃນ. ຄົນພື້ນທີ່ເວງສີປໍກໍໜຶ່ງລາດເໜັງທີ່ສື່ຂ່າວພູດອຍຮອກແທງວ່າ ຊຶກມານມາຕິ່ງຍອບໝໍສອນກວ່າສອງກໍ ເຂົາເຮັດ CDM ມາພໍຫຶງແລ້ວ ເຂົາກໍຢູ່ລົງຢູ່ເຮັດນັ້ນ ອຳມີໃຜມາວ່າສັງ ເມື່ອຫຼຽວຊ້ຳ ມາເລຫາຕິ່ງຍອບເຊິ່ງໃນ ຊຶກມານເຂົາໃຊ້ລອກລາຍເຊິ່ງຫືແຕ່ອຳຮູ້. ທີ່ນ້ຳລັນກໍໝໍສອນອັນເຮັດ CDM ກໍຍາເຂົາຕິ່ງຍອບພ້ອງ ຄົນໜຸ່ມບາງເຈີກໍຍາຍອບອໍວ່າໃນ. ເມື່ອຫຼຽວໝໍສອນ CDM ສີ່ກໍ ຄົນໜຸ່ມເຈັດກໍທີ່ເວງສີປໍ ຍາຕິ່ງຍອບຄຸມຂັງໄວ້ທີ່ໂຮງປາລິກສີປໍໄວ້ວ່າໃນ. ເມື່ອໃນວັນທີ 9 ເດືອນຈານວາຣີ ປີ 2023 ນັ້ນກໍໝໍສອນ CDM ສີ່ກໍ ແລະ ຄົນໜຸ່ມຕົ້ງໜຶ່ງການເມືອງສອງກໍ ຢູ່ປອກ 10 ທີ່ເວງລາຊຽວ ຊຶ່ງໃຕ້ປອດຫອງນັ້ນ ຍາຊຶກມານຍຶດເມືອງຕິ່ງຍອບໄວ້. ອີງເໜີລອງໃນຜູ້ຕາງໜ້າເວງລາຊຽວກໍໜຶ່ງລາດເໜັງທີ່ສື່ຂ່າວພູດອຍຮອກວ່າ ເມື່ອຫຼຽວທີ່ເວງລາຊຽວກໍຊຶກມານເຂົາໃກ້ຊອກເຕົາຕິ່ງຍອບຄົນກູ່ຄຳແລ້ວ ຊອມໜັງໄລຮູ້ແຕ່ຜູ້ຫາບການຜາຍພອງງຳ ຖວຍອົກອັນເຮັດ CDM ໄວ້ສອງກໍ ໝໍສອນສີ່ກໍ ແລະ ຄົນໜຸ່ມເຈີຕົ້ງໜຶ່ງການເມືອງສອງກໍເຈີໃນ ຍາຄຸມຂັງໄວ້ໃນອໍວ່າໃນ. ເຫຼືອນັ້ນທີ່ຈອກແມກໍຊຶກມານຍຶດເມືອງມາຕິ່ງຍອບເອົາຄົນເຮັດ CDM ກໍໜຶ່ງ ແລະ ໝໍຂຽວກໍໜຶ່ງ ເສອຳກາຊອກເຕົາເຮືອນເຢ ແທງລູກກ່ອນ ຄົນພື້ນທີ່ລາດໜັງໃນ. ຢູ່ທີ່ເຕິງຊຶກ ໄຕ້ຈິດຖານະໂຊກເສ ຈີ່ສັ່ງໃຫ້ຈຸ້ມອັນຢູ່ປາໃຕ້ຊຶກມານຍຶດເມືອງ ເໝືອນໜັງຜູ້ມີຈັນໃນຕັບຊຶກມານ ປາລິກມານ ແລະ ຜາຍຈອບເຂົາຊຶກມານເຈີໃນ ໂຮມກັນກວາດລ້າງ CDM ໃນຈຶ່ງໃຕ້ປອດຫອງ ໃນເສຕົ້ງໜຶ່ງຮາວແຮງໄວ້ວ່າໃນ. ເອົາຄ່າຂໍ້ມູນຂ່າວໂຫໃນແຕ່ປຶງອີງເອົາມາທີ່ຕັ້ງຫ້ອງການຂ່າວພູດອຍຮອກເຂົາອອກໃນໄວ້ມີເຊິ່ງໜັງໃນຄ່າອໍ. ກຳລື່ນສຸດແຕ່ກໍຍິນຊົມຂອບໃຈເຖິງພີ່ນ້ອງຜູ້ປັນແຮງຕັ້ງເຊິ່ງຢູ່ຄ່າ ເໝີສູງຕັ້ງເຊິ່ງຄ່າ.